ວຽກງານບັນຊີ ແລະ ການກວດສອບອິດສະຫຼະ ຖືວ່າເປັນເຄື່ອງມືທີ່ສຳຄັນເປັນຢ່າງຍິ່ງໃນການຄຸ້ມຄອງເສດຖະກິດການເງິນຂອງປະເທດຊາດ. ດັ່ງນັ້ນ ໃນມື້ວັນທີ 31 ກໍລະກົດທີ່ຜ່ານມານີ້, ທາງກະຊວງການເງິນຈຶ່ງໄດ້ຮ່ວມກັບທາງສະພາວິຊາຊີບນັກບັນຊີ ແລະ ນັກກວດສອບ ໄດ້ມີການຈັດພິທີມອບໃບຢັ້ງຢືນໃຫ້ແກ່ຜູ້ທີ່ສຳເລັດການຝຶກອົບຮົມຫຼັກສູດບັນຊີນັກຊ່ຽວຊານບັນຊີລາວ ຮຸ່ນທີ 16 ໃນຈຳນວນ 164 ທ່ານ. ໃຫ້ກຽດເຂົ້າຮ່ວມຂອງທ່ານ ພູວົງ ຈິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານ ວິລະໄພ ອຸບົນປະເສີດ ຮອງຫົວໜ້າກົມຄຸ້ມຄອງການບັນຊີ, ທ່ານ ສອນໄຊ ສີລະເພັດ ປະທານສະພາວິຊາຊີບນັກບັນຊີ ແລະ ນັກກວດສອບ, ພ້ອມດ້ວຍຄະນະບໍລິຫານງານ, ຄະນະກຳມະການ, ຄູອາຈານ ແລະ ຜູ້ເຂົ້າຮ່ວມອົບຮົມ. ການຍົກລະດັບຄວາມຮູ້ໃຫ້ແກ່ນັກບັນຊີ ແລະ ນັກກວດສອບໃນຄັ້ງນີ້ ມີຄວາມສຳຄັນຢ່າງຍິ່ງຕໍ່ການພັດທະນາປະເທດຊາດ. ປັດຈຸບັນ, ພັກ ແລະ ລັດຖະບານໄດ້ບັນຈຸເອົາວຽກງານກໍ່ສ້າງນັກບັນຊີກວດສອບເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ. ການສ້າງຄວາມເຂັ້ມແຂງໃຫ້ວິຊາຊີບນີ້ ຈະເປັນກຳລັງແຮງສຳຄັນໃນການຊຸກຍູ້ໃຫ້ຫົວໜ່ວຍວິສາຫະກິດຖືບັນຊີຢ່າງຖືກຕ້ອງ, ເປັນເຄື່ອງມືຊຸກຍູ້ການປະກອບພັນທະເຂົ້າງົບປະມານແຫ່ງລັດໃຫ້ຖືກຕ້ອງ, ຄົບຖ້ວນ ແລະ ທັນເວລາ, ທັງເປັນການຍົກລະດັບມາດຕະຖານການເງິນ, ການບັນຊີຂອງລາວໃຫ້ສອດຄ່ອງກັບມາດຕະຖານສາກົນ ເພື່ອຮັບຮອງການຂະຫຍາຍໂຕທາງເສດຖະກິດຢ່າງຍືນຍົງ. ໃນໂອກາດນີ້, ທ່ານ ພູວົງ ຈິດຕະວົງ ໄດ້ໃຫ້ຄຳເຫັນໂອ້ລົມ ແລະ ທິດຊີ້ນຳຕໍ່ຜູ້ສຳເລັດການອົບຮົມ, ໂດຍເນັ້ນໃສ່ຫ້າເນື້ອໃນຕົ້ນຕໍ ເຊັ່ນ: ຕ້ອງນຳໃຊ້ຄວາມຮູ້ເຂົ້າໃນການຕິດຕາມ, ກວດກາການມອບພັນທະເຂົ້າງົບປະມານແຫ່ງລັດ ໃຫ້ບັນລຸຕາມແຜນພັດທະນາເສດຖະກິດສັງຄົມ, ຕ້ອງເປັນເຈົ້າການເຜີຍແຜ່ແນະນຳກົດໝາຍ ແລະ ລະບຽບການກ່ຽວກັບການບັນຊີ ແລະ ກວດສອບອິດສະຫຼະ ໃຫ້ຫົວໜ່ວຍຖືບັນຊີໄດ້ຮັບຊາບ ແລະ ເຂົ້າໃຈຢ່າງຖືກຕ້ອງ, ຕ້ອງເປັນກຳລັງແຮງໃຫ້ພັກ, ລັດ, ຫ້າມບໍ່ໃຫ້ມີການຊ່ວຍເຫຼືອຫົວໜ່ວຍຖືບັນຊີບິດເບືອນ ຫຼື ເຊື່ອງອຳຂໍ້ມູນຕໍ່ເຈົ້າໜ້າທີ່ ແລະ ຕ້ອງປະຕິບັດກົດໝາຍ ພ້ອມທັງກົດຈັນຍາບັນວິຊາຊີບຢ່າງເຂັ້ມງວດ ແລະ ສືບຕໍ່ປະຕິບັດລະບຽບການປະກອບອາຊີບຢ່າງເຂັ້ມງວດ ແລະ ປະຕິບັດຕົນໃຫ້ເປັນແບບຢ່າງທີ່ດີໃຫ້ນັກຊ່ຽວຊານບັນຊີລຸ້ນຕໍ່ໆໄປ. ສຳລັບການຝຶກອົບຮົມຫຼັກສູດວິຊາຊີບນັກຊ່ຽວຊານບັນຊີລາວ ຮຸ່ນທີ 16 ນີ້ ມີຜູ້ສຳເລັດການອົບຮົມ ແລະ ໄດ້ຮັບໃບຢັ້ງຢືນທັງໝົດ 164 ທ່ານ, ເຊິ່ງຈະເປັນກຳລັງບຸກຄະລາກອນສຳຄັນທີ່ມີຄວາມຮູ້ຄວາມສາມາດລະດັບສາກົນ ເພື່ອເຂົ້າໄປຮັບໃຊ້ສັງຄົມ ທັງພາກລັດ ແລະ ເອກະຊົນໃນໄລຍະໃໝ່.